ມາເກັບຫຼັກຖານການທົດສອບເຕົາ 4,500 ລິດເນາະ. ໂດຍຕິດແກັສຕັ້ງແຕ່ຄືນນີ້ເນາະ ປ່ອຍມາ ນະ ປັດຈຸບັນນີ້ກໍຍັງມີໄຟຢູ່ນະ. ໄມ້ໃນເຕົາຖືວ່າເປັນໄມ້ດິບ ໄມ້ຊຸ່ມເນາະ. ທີ່ຈະແກ້ໄຂກໍຄືຊີນປະຕູໃຫ້ດີກວ່າເກົ່າ. ນີ້ເຮົາຊີນປະຕູບໍ່ດີເນາະ ມັນຮົ່ວ. ທີ່ເຫັນດຳໆນີ້ເປັນສານທາເນາະ ຮອບປະຕູເລີຍ. ລະສອງມາຄືໄມ້ໃນເຕົາເປັນໄມ້ດິບ. ວິທີແກ້ໄຂກໍຄືບໍ່ຕ້ອງເຜົາໄມ້ດິບເນາະ, ແນະນຳໃຫ້ເປັນໄມ້ມາດ ໄມ້ມາດ ຄວາມແຫ້ງ ແລະ ຄວາມຊຸ່ມຂອງໄມ້ຫັ້ນໃຫ້ເປັນ 50-50. ໄມ້ທີ່ເຮົາຍັດເຂົ້າໄປໃນເຕົານີ້ ມັນແຫ້ງພຽງແຕ່ 5 ເປີເຊັນ. ໄມ້ທ່ອນໜຶ່ງນັ້ນ ໄລ່ 100 ນີ້ ແຫ້ງແຕ່ 5 ເປີເຊັນເນາະ, ເຫຼືອນັ້ນເປັນຖືວ່າຄວາມຊຸ່ມທັງນັ້ນ. ເຜົາກໍເລີຍດົນ. ເລີ່ມຈູດເຕົາແມ່ນ 6 ໂມງເຊົ້າຂອງວານນີ້ ລະມາເວລາ 8 ໂມງແລງ ແກັສເລີ່ມມາ ຄວັນບ້າເລີ່ມມາ ແກັສກັບຄວັນບ້າມາພ້ອມກັນ ແຕ່ວ່າມັນຢາກຕິດແຕ່ບໍ່ຕິດ ເນື່ອງຈາກຄວາມຊຸ່ມມັນຫຼາຍເນາະ. ເວລາ 10 ໂມງ ຖືວ່າແກັສນີ້ມາແລ້ວເຕັມທີ່ເນາະ ແລ້ວກໍປ່ອຍໃຫ້ມັນເຜົາໄໝ້ຕົວເອງໄປ ຈົນ ນະ ປັດຈຸບັນນີ້ໄຟໃນເຕົາຍັງອອກມາຢູ່ເນາະ, ແກັສທີ່ຢູ່ໃນເຕົາ ກໍອາດຈະປະໄວ້ມື້ນີ້ ຈົນກວ່າແກັສມັນຊິດັບ ແລ້ວກໍປະໄວ້ອີກ 1 ວັນໃຫ້ເຕົາເຢັນເນາະ. ຖ້າເບິ່ງມື້ຕໍ່ໄປ ຖ້າວ່າມັນເຢັນແລ້ວ ເຮົາກໍຈະເປີດອອກມາເບິ່ງໄມ້ທາງໃນເນາະ. ໄມ້ທາງໃນເປັນໄມ້ທ່ອນທີ່ສ່ຳແຂ້ງສ່ຳຂາຂຶ້ນໄປເລີຍ ເປັນໄມ້ວິກ. ໄມ້ວິກນີ້ມັນຄວາມຊຸ່ມມັນຫຼາຍຢູ່ແລ້ວເນາະ ເປັນໄມ້ຂະໜາດນີ້ ແລ້ວກໍມີຂະໜາດນີ້ເນາະ. ຕັດໄວ້ດົນຢູ່ ແຕ່ວ່າຕັດໄວ້ຕາກຝົນ ແລ້ວບາດນີ້ຄວາມຊຸ່ມທີ່ຢູ່ໃນທ່ອນໄມ້ ເພາະວ່າເຮົາມາຕາກເປັນທ່ອນຍາວ ແລ້ວເຮົາມາຮອນເປັນທ່ອນສັ້ນ ຮອນສັ້ນແລ້ວເອົາເຂົ້າເຕົາເລີຍ ບໍ່ແມ່ນຮອນປະໄວ້ໃຫ້ມັນແຫ້ງເນາະ. ສະນັ້ນການເຜົາໄໝ້ຈຶ່ງດົນເນາະ. ວິທີແກ້ໄຂກໍຄືຫຼີກລ່ຽງການເຜົາໄມ້ດິບເນາະ ວ່າຄຸນນະພາບຖ່ານທີ່ໄດ້ອອກມາ ມັນບໍ່ໄດ້ຂຶ້ນກັບວ່າໄມ້ດິບ ຫຼືວ່າໄມ້ແຫ້ງ, ມັນຂຶ້ນກັບວ່າໄມ້ທີ່ເອົາມາເຜົາເປັນໄມ້ເນື້ອແຂງ ຫຼືໄມ້ເນື້ອອ່ອນເນາະ. ຕໍ່ໃຫ້ເປັນໄມ້ເນື້ອແຂງ ມັນແຫ້ງເອົາມາເຜົາ ຖ່ານກະໄດ້ຄຸນນະພາບດີຄືກັນເນາະ. ອັນນີ້ເປັນຊຸດແລກເນາະ, ຊຸດຕໍ່ໄປຈະທົດສອບເປັນໄມ້ແຫ້ງ. ເຮົາມາຈັບເວລາເບິ່ງວ່າຈັກຊົ່ວໂມງມັນຊິຕິດເນາະ ຖ້າວ່າເປັນໄມ້ແຫ້ງເນາະ ກັບໄມ້ມາດ.